ເຄີຍຮູ້ສຶກກັນບໍ່ວ່າຊີວິດເຮົາວົນລູບຢູ່ກັບແມ່ນຫຍັງເກົ່າໆເດີມໆ? ເວລາອີ່ຜ່ານໄປໜຶ່ງມື້ ໜຶ່ງອາທິດ ໜຶ່ງເດືອນ ຫຼືວ່າ 3 ເດືອນ ເຄິ່ງປີ ແຕ່ກະຮູ້ສຶກວ່າບໍ່ມີແມ່ນຫຍັງປ່ຽນແປງໄປເລີຍ. ເພາະສະນັ້ນ ມື້ນີ້ເຮົາມີໂປຣເຈັກທີ່ຈະມາປ່ຽນແປງຊີວິດກັນ ກໍຄືໂປຣເຈັກ 50 ມື້ປ່ຽນຊີວິດ. ການປ່ຽນແປງພຶດຕິກຳເລັກໆນ້ອຍໆຂອງເຮົາຕໍ່ເນື່ອງກັນ 50 ມື້ ອີ່ສ້າງຜົນລັບແບບໃດ? ແລະ ກ່ອນທີ່ເຮົາຈະໄປເລີ່ມໂປຣເຈັກ ເຮົາມາທຳຄວາມຮູ້ຈັກກັບໂປຣເຈັກນີ້ກ່ອນ. Challenge ນີ້ເອີ້ນວ່າໂປຣເຈັກ 50 ມື້ປ່ຽນຊີວິດ ຫຼືພາສາອັງກິດເອີ້ນວ່າ Project 50 ເຊິ່ງກໍຄືການປ່ຽນແປງພຶດຕິກຳຂອງເຮົາຕໍ່ເນື່ອງກັນ 50 ມື້ ໂດຍມີກົດຢູ່ນຳກັນປະມານເຈັດຂໍ້. ອັນທີໜຶ່ງ ຕື່ນນອນກ່ອນ 8 ໂມງເຊົ້າ. ອັນທີສອງ ເຮັດ morning routine ຂອງຕົວເອງ ໂດຍທີ່ບໍ່ມີສິ່ງລົບກວນ. ແຕ່ລະຄົນຈະມີກິດຈະວັດໃນຕອນເຊົ້າຂອງຕົວເອງເນາະ ໂດຍທີ່ບໍ່ໃຫ້ມີສິ່ງມາລົບກວນເຮົາ ເຊັ່ນການຫຼິ້ນໂທລະສັບ ຫຼືການລົມວຽກຕັ້ງແຕ່ຕື່ນນອນ. ເຮົາກໍຕ້ອງໃຊ້ເວລາໃນການດູແລຕົວເອງ, ການເຮັດສິ່ງທີ່ເຮົາຮັກໃນຕອນເຊົ້າ, ການຫຼິ້ນກັບໝາ, ການຢູ່ກັບຄອບຄົວ ຫຼືແມ້ແຕ່ການວາງແຜນປະຈຳວັນຂອງເຮົາ. ອັນທີສາມ ອອກກຳລັງກາຍມື້ລະ 1 ຊົ່ວໂມງ. ແນ່ນອນວ່າການອອກກຳລັງກາຍມັນມີຜົນດີຕໍ່ກັບຮ່າງກາຍຂອງທຸກຄົນ, ແຕ່ວ່າໜ້ອຍຄົນທີ່ຈະເຮັດໄດ້, ໂດຍສະເພາະການອອກກຳລັງກາຍທຸກມື້. ອັນທີສີ່ ອ່ານໜັງສື 10 ໜ້າຕໍ່ມື້. ມີຄົນເຄີຍບອກວ່າ ຖ້າເຮົາອ່ານໜັງສື 10 ໜ້າຕໍ່ມື້, ຜ່ານໄປ 1 ເດືອນ ເຮົາຊິອ່ານໜັງສືໄດ້ໜຶ່ງເຫຼັ້ມ. ອັນທີຫ້າ ກິນອາຫານເພື່ອສຸຂະພາບ. ນັ້ນກໍຄືການລົດນ້ຳຕານ ແລະ ລົດແອລກໍຮໍ ເຊິ່ງບໍ່ຮູ້ວ່າເຮົາຊິເຮັດໄດ້ບໍ່ ເພາະເຮົາເປັນແຟນຕັວຍົງຂອງແອລກໍຮໍເລີຍເນາະ, ແຕ່ມາລອງເບິ່ງກັນ. ອັນທີຫົກ ໃຊ້ເວລາ 1 ຊົ່ວໂມງໃນແຕ່ລະມື້ໃນການຮຽນຮູ້ສິ່ງໃໝ່ໆ. ການຮຽນຮູ້ສິ່ງໃໝ່ໆຊິເຮັດໃຫ້ສະໝອງເຮົາມີການກະຕຸ້ນ, ມີຄວາມກະຕືລືລົ້ນຢູ່ຕະຫຼອດ, ເພາະສະນັ້ນມັນຈະເຮັດໃຫ້ເຮົາມີພັດທະນາການ. ແລະ ອັນທີເຈັດ ຈົດບັນທຶກ progress ຂອງແຕ່ລະມື້. ການຈົດບັນທຶກຄວາມຄືບໜ້າຂອງຕົວເອງໃນແຕ່ລະມື້ເນາະ ຈະຊ່ວຍໃຫ້ເຮົາຮູ້ວ່າຕອນນີ້ເຮົາມາຮອດຈຸດໃດແລ້ວ ແລະ ເຮັດໃຫ້ເຮົາບໍ່ໝົດກຳລັງໃຈໄປລະຫວ່າງທາງເນາະ. ແລະ ສຳລັບເຮົາກໍຊິມີການເຮັດອັດວິດີໂອໄປນຳ ແລ້ວກໍຈະມີການຈົດບັນທຶກນຳ ເພາະເຮົາຢາກຝຶກການຂຽນຂອງເຮົາໜ້ອຍໜຶ່ງ, ຂຽນຮຽງຄວາມ ຫຼືວ່າການຮ້ອຍຮຽງປະໂຫຍກໃຫ້ມັນໜ້າຟັງໜ້າອ່ານຫຼາຍຂຶ້ນ. ແລະ ແນ່ນອນ ກ່ອນທີ່ເຮົາຈະໄປເລີ່ມໂປຣເຈັກ 50 ມື້ປ່ຽນຊີວິດ ເຊິ່ງເປັນໂປຣເຈັກໃຫຍ່ກັນ, ເຮົາຕ້ອງເລີ່ມຈາກການມ້ຽນຫ້ອງນອນ. ມື້ທີໜຶ່ງເນາະ ເຮົາຕື່ນນອນປະມານ 6 ໂມງຍັງ 10 ນາທີ. ປົກກະຕິຕື່ນນອນແລ້ວເຮົາຈະກິນນ້ຳດື່ມພ້ອມກັບເວໂປຣຕີນເນາະ ເພື່ອທົດແທນປະລິມານນ້ຳທີ່ສູນເສຍໄປໃນຕອນນອນເນາະ ແລ້ວກະເພີ່ມໂປຣຕີນກັບໃຫ້ພະລັງງານກ້າມເນື້ອ. ປົກກະຕິເຮົາຈະບໍ່ເຮັດກິນໃນຕອນເຊົ້າ ແຕ່ຮອບນີ້ເຮົາຊິຫຸງເຂົ້າໄວ້ ແລ້ວກະເຮັດກິນໄປໄວ້ກິນເອງໃນມື້ສວຍເນາະ. ເຮົາເປັນຄົນຕື່ນສວຍ ແຕ່ຮອບນີ້ຕື່ນເຊົ້າມາ ເຮົາກໍເລີຍເລືອກເຮັດການອອກກຳລັງກາຍເປັນສິ່ງແລກ. ເຮົາຕ້ອງການຂົນຂີ້ຊາຍໄປໃສ່ເຮືອນທາງຫຼັງບ້ານ ແລ້ວກະຕ້ອງການເທພື້ນຊີມັງ ແລ້ວເຮົາກໍເລີຍເລືອກການຂົນຂີ້ຊາຍນີ້ແຫຼະ ເປັນການອອກກຳລັງກາຍແທນ ທັງໄດ້ສຸຂະພາບ ແລະກະທັງປະຢັດຄ່າຈ້າງນາຍຊ່າງໄປນຳ. Morning. ມື້ວານນີ້ເຮົາສະແກນອອກເດ້ ແຕ່ແອັບມັນຂຶ້ນບອກວ່າທ່ານບໍ່ໄດ້ກົດສະແກນອອກວ່າຊັ້ນ. ອະໄລ ເຮັດກິນມານຳເລີຍມື້ນີ້. ສະແດງວ່າມື້ນີ້ຕື່ນເຊົ້າ. ບໍ່ ຕື່ນສວຍຄືເກົ່າຫັ້ນແຫຼະ. ຕື່ນ 5 ໂມງເຄິ່ງ 5 6 ໂມງແຕ່ລະມື້ນະ. ແຕ່ວ່າເຮັດກິນມື້ນີ້. ອ້າວ ເຮົາຈະກວດ ວິດີໂອມາ. ພໍເຮົາຕ້ອງການກໍພໍດີ 8 ໂມງຕົງ. ປົກກະຕິເຮົາຈະເລີ່ມວຽກປະມານ 8 ໂມງເຄິ່ງ ເຮົາກໍເລີຍໃຊ້ເວລາ 30 ນາທີກ່ອນເລີ່ມວຽກໃນການອ່ານໜັງສືເນາະ. ກໍຖືວ່າມື້ນີ້ເຮົາເຮັດສຳເລັດໄປແລ້ວສອງຢ່າງ. ມື້ວານນີ້ເຮົາພາດເລື່ອງກິນເຮລຕີແມ່ນບໍ່ລະ? ເຮົາບໍ່ຮູ້ວ່າກິນເຮລຕີມັນກິນແນວໃດ ບໍ່ໄດ້ສຶກສາອາຫານຄລີນເລີຍ ກໍເລີຍວ່າ ໄປກິນເຝີກັນຊະ. ແລ້ວກະຈຶ່ງມາເບິ່ງອາຫານແລ້ວ ປາກົດວ່າ ສ່ວນຫຼາຍທີ່ໄປຊື້ກິນມັນບໍ່ຄລີນປານໃດ. ເຮົາຕ້ອງໄດ້ເຮັດເອງອະ ເຮົາຈຶ່ງຊິຮູ້ວ່າ ມັນມີຫຍັງແດ່ ມັນໃສ່ຫຍັງແດ່ຊີ້ນະ ເຮົາຈຶ່ງຊິຄຸມມັນໄດ້ຊີ້ນະ. ສຳລັບສາຍວຽກເຮົາເນາະ ເຮັດວຽກຈົນຄ່ຳກະເປັນເລື່ອງປົກກະຕິລະ ແຕ່ມື້ນີ້ 9 ໂມງແລ້ວ ເຮົາຕ້ອງໄດ້ກັບ ເຖິງວ່າວຽກຈະບໍ່ທັນແລ້ວກະເຖາະ ເພາະວ່າເຮົາຕ້ອງໃຊ້ເວລາຂັບລົດກັບບ້ານເກືອບ 1 ຊົ່ວໂມງ. ກົດອີກຂໍ້ໜຶ່ງຂອງເຮົາກໍຄືການຮຽນຮູ້ສະກິວໃໝ່ 1 ຊົ່ວໂມງ. ໂຕນີ້ເຮົາຈະຮຽນເຮັດແອນິເມຊັນເນາະ ໂດຍຈະໃຊ້ທັງ iPad ແລ້ວກະຄອມໃນການສ້າງແອນິເມຊັນ 2D ຂຶ້ນມາ. ແລະ ກົດຂໍ້ສຸດທ້າຍຂອງເຮົາເນາະ ກໍຄືການ track progress ເຊິ່ງເຮົາຈະມີການຈົດໃສ່ປຶ້ມ ແລ້ວກະມີການອັດຄລິບປົນກັນໄປ. ເອົາເປັນວ່າເຮົາໄປເບິ່ງໄຮໄລຂອງເຮົາ ແລ້ວກະຂ້າມໄປມື້ສຸດທ້າຍເລີຍເນາະ ເພາະວ່າຕ້ອງຂໍໂທດອີ່ຫຼີ ເຮົາບໍ່ໄດ້ຖ່າຍຄລິບທຸກມື້ ແລະ ບໍ່ສາມາດເອົາມາປະຕິດປະຕໍ່ກັນເປັນໄທມລາຍໄດ້. ມື້ນີ້ກໍເປັນມື້ສຸດທ້າຍຂອງໂປຣເຈັກ 50 ເຮົາແລ້ວເນາະ, ກໍຮູ້ສຶກຕື່ນເຕັ້ນເຕີບຢູ່. ດຽວເຮົາມາຣີວິວກັນຄືນເລີຍເນາະ ວ່າທີ່ຜ່ານມາທັງໝົດໂປຣເຈັກຂອງເຮົາໃນກົດທັງເຈັດຂໍ້ນີ້ ເຮົາເຮັດຫຍັງໄດ້ແດ່ ລະເປັນແນວໃດ. ເລີ່ມຈາກໂຕຕື່ນເຊົ້າກັນເລີຍເນາະ. ຕື່ນເຊົ້າກໍຄືທີ່ເຮົາຕື່ນໄປປົກກະຕິກໍເປັນຈະຢູ່ປະມານ 5 ໂມງເຄິ່ງ ບໍ່ເກີນ 6 ໂມງ ປະມານນີ້. ເຊິ່ງມັນກໍມີມື້ທີ່ປ່ອຍຈອຍໄປ ກໍຄືມື້ວັນເສົາເນາະ ທີ່ເຮົາຕ້ອງບໍ່ເປີດໂມງປຸກ ແລ້ວປ່ອຍຈອຍນອນຕາມສະບາຍໄປເລີຍ ຖ້າບໍ່ມີວຽກ. ແລ້ວກະກົດຂໍ້ທີສອງ ໂຕນີ້ຮູ້ສຶກວ່າເຮົາເຮັດໄດ້ກໍບໍ່ 100% ຄືກັນ ເພາະວ່າຮູ້ສຶກວ່າການອອກກຳລັງກາຍທຸກມື້ນີ້ຄ່ອນຂ້າງເປັນພາລະໜັກໃຫ້ຮ່າງກາຍແຮງ. ຄືເຮົາໄປຍົກເວດ ໄປຫຼິ້ນໜັກໆຢູ່ຍິມ ເຮົາກໍຕ້ອງການເຣສເດຄືກັນ. ເພາະສະນັ້ນເຮົາຕ້ອງໄດ້ມີມື້ໜຶ່ງໃນການພັກຄັ້ນໄວ້ ຫຼືຖ້າໃຜທີ່ມັກໂປຣດັກຕິບໜັກໆ ກໍອາດຈະປະຍຸກໂດຍການຫຼິ້ນເປັນຄາດີໂອ ຫຼືວ່າຫຼິ້ນກິລາເບົາໆ ແທນການຍົກໜັກເນາະ ຖ້າຮູ້ສຶກວ່າຮ່າງກາຍເມື່ອຍ. ແລະ ອັນນີ້ກໍຄືຜົນງານຂອງເຮົາເນາະ ທີ່ໄດ້ເຮັດມາທັງໝົດໂປຣເຈັກນີ້ ຄືເຮົາຈະໃຊ້ການຂຸດຊາຍເປັນການອອກກຳລັງກາຍແທນ. ເຮົາກໍບໍ່ໄດ້ເຮັດຫຍັງຫຼາຍ ແລ້ວກໍບໍ່ໄດ້ເຮັດຕາມເກນໄດ້ 1 ຊົ່ວໂມງໄດ້ແທ້ ເພາະວ່າເຮົາຕັ້ງກົດໃຫ້ຕົວເອງວ່າຕ້ອງໄປວຽກໃຫ້ທັນຕະຫຼອດ ບໍ່ໃຫ້ມັນໄປວຽກເລດ. ເຖິງເຮົາຈະບໍ່ໄດ້ອອກກຳລັງກາຍໜັກເນາະ ກໍປະມານ 30 ຫາ 40 ນາທີຕໍ່ມື້ ແຕ່ກໍຮູ້ສຶກວ່າຄວາມຕໍ່ເນື່ອງຂອງເຮົາມັນກໍຄ່ອນຂ້າງໂອເຄ. ບາງທີເຮົາກໍພັກໄປໜຶ່ງມື້ ບໍ່ເກີນສອງ ຫຼື ສາມມື້ພວກນີ້. ແລ້ວມາເບິ່ງຜົນລັບກັນເລີຍວ່າມັນເປັນແນວໃດເນາະ ໃນການອອກກຳລັງກາຍທຸກມື້ ແຕ່ບໍ່ໄດ້ຫຼິ້ນໜັກ. ກະຄິດວ່າອາດຈະເປັນແຮງບັນດານໃຈໃຫ້ຫຼາຍໆຄົນທີ່ຮູ້ສຶກວ່າອອກກຳລັງກາຍແລ້ວບໍ່ເຫັນຜົນ ຮູ້ສຶກເມື່ອຍ ກະລອງວິທີນີ້ເບິ່ງກໍໄດ້. ເຮົາຫຼິ້ນກິລາແບບໃນລະດັບປານກາງ ຫຼື ໜ້ອຍໜຶ່ງໃນທຸກໆມື້ຕໍ່ເນື່ອງກັນ ມັນກໍອາດຈະສົ່ງຜົນລັບທີ່ດີໄດ້ເຊັ່ນກັນ ດີກວ່າໄປຫຼິ້ນໜັກໆໃນທຸກມື້ທຸກມື້ ທີ່ຈະເຮັດໃຫ້ເຮົາທໍ້ໄດ້ເນາະ ຖ້າເຮົາບໍ່ເຫັນຜົນລັບ. ກົດຂໍ້ທີສາມເນາະ ການກິນເຮລຕີ. ໂດຍລວມແລ້ວເຮົາກໍບໍ່ເຖິງຂັ້ນວ່າກິນຄລີນ ຫຼື ແມ່ນຫຍັງເນາະ, ເຮົາພຽງແຕ່ປັບພຶດຕິກຳການກິນຂອງເຮົາໃຫ້ປ່ຽນໄປ. ປົກກະຕິຕອນເຊົ້າເຮົາກໍບໍ່ໄດ້ກິນແມ່ນຫຍັງຫຼາຍຢູ່ດອກ, ເຮົາກິນໂອເວີໄນໂອດກ່ອນທີ່ເຮົາຈະເລີ່ມໂປຣເຈັກ 50 ເອງເນາະ. ເຊິ່ງຊຸມື້ນີ້ເຮົາກໍຍັງກິນຢູ່, ຄັນໂອດບໍ່ໝົດເຮົາກໍກິນໂອເວີໄນໂອດ, ຄັນໂອດໝົດເຮົາກໍ ບາງມື້ເຮົາກໍບໍ່ກິນເຂົ້າເຊົ້າເນາະ ເພາະວ່າຮູ້ສຶກວ່າບໍ່ໄດ້ມີຄວາມຈຳເປັນຂະໜາດນັ້ນ ໄປເຮັດວຽກກໍບໍ່ໄດ້ຮູ້ສຶກວ່າຫິວ ຖ້າບໍ່ກິນເນາະ. ກັບມາທີ່ພຶດຕິກຳການກິນ ເຮົາປັບແບບໃດ? ຄືໜຶ່ງ ເຮົາງົດກ່ອນເລີຍຂອງມັນ ຂອງທອດ. ໂຕນີ້ກໍຄືຕັດຄ່ອນຂ້າງອອກໄປຫຼາຍເລີຍ ເພາະວ່າແຕ່ກ່ອນເຮົາກິນຫຼາຍເນາະ. ແລ້ວກໍສອງ ຄືອາຫານລົດຈັດ ຫຼື ຂອງເຄັມ. ອາທິດແລກແມ່ນເຮົາບໍ່ລືມໃນການກິນອາຫານທີ່ຈາງເນາະ ເພາະວ່າເຮົາຮູ້ສຶກວ່າຕົວເອງຊິນກັບການກິນເຄັມລະ ມັນກະໃຊ້ເວລາດົນຢູ່ໃນການປັບໂຕເປັນອາທິດ. ໃນສ່ວນຂອງນ້ຳຕານເນາະ ເຮົາກໍບໍ່ໄດ້ຕັດເລີຍຊະທີດຽວ, ເຮົາກໍລົດລົງ ແລ້ວກະທີ່ສຳຄັນຄືເພີ່ມພຶດຕິກຳໃນການອ່ານສະຫຼາກກ່ອນທີ່ຈະກິນ. ເຮົາກໍອ່ານເບິ່ງກ່ອນຕະຫຼອດວ່າມີປະລິມານນ້ຳຕານເທົ່າໃດຊີ້. ໂດຍທົ່ວໄປລະກໍບໍ່ເກີນຕາມມາດຕະຖານທີ່ອົງກອນອະນາໄມໂລກ ຫຼືວ່າ WHO ເຂົາເຈົ້າແນະນຳເນາະ ກໍຄືເທົ່າໃດ 24 ກຣາມຕໍ່ມື້. ອີກໂຕໜຶ່ງຄືເຮົາກິນເວໂປຣຕີນໃນຕອນເຊົ້າເນາະ ໃນການອອກກຳລັງກາຍ ເພາະວ່າມັນຈະມາຊ່ວຍໃນການເພີ່ມໂປຣຕີນໃຫ້ເຮົາ. ປະລິມານຮ່າງກາຍເຮົາຕ້ອງການຕໍ່ມື້ ເຮົາກິນໄດ້ບໍ່ຄົບ. ຕໍ່ໃຫ້ກິນເວເຂົ້າໄປ ເຮົາກໍກິນໄດ້ບໍ່ຄົບຄືເກົ່າ ແຕ່ກະດີກວ່າບໍ່ກິນເນາະ. ອີກໂຕໜຶ່ງກໍຄືເຮົາຈະລົດອາຫານແປຮູບ ຄືແທບຈະຕັດອອກເລີຍເນາະ. ຄືມີອິນຟລູເອນເຊີອື່ນໆທີ່ເຂົາເຈົ້າເຮັດຢູ່ໃນອິນເຕີເນັດເນາະ ຫຼາຍຄົນເຂົາເຈົ້າກະຕັດແອລກໍຮໍ ກະມີບາງຄົນເຂົາເຈົ້າກໍບໍ່ສາມາດຕັດອອກເລີຍໄດ້. ເຮົາກໍເຊັ່ນກັນເນາະ ບາງຄັ້ງເຮົາກໍກິນຢູ່ ແຕ່ເຮົາກໍບໍ່ໄດ້ກິນດຸ ຫຼືວ່າກິນຕະຫຼອດເນາະ. ກໍຮູ້ສຶກວ່າຖ້າຊິໃຫ້ຕັດໄປເລີຍກໍຄືຊິຍາກເດ້ ຖືວ່າລົດເອົາ. ໃນສ່ວນຂອງການກິນກະບໍ່ໄດ້ມີຫຍັງຫຼາຍ ປະມານນີ້. ເຮົາຫາຮອດບ້ານປະມານ 9 ໂມງປາຍໜ້ອຍໜຶ່ງເນາະ ເຊິ່ງມື້ນີ້ເຮົາເລີກວຽກຄ່ຳ ມີປະຊຸມຄ່ຳໜ້ອຍໜຶ່ງ ແລ້ວກະເລີກມາກະແວ່ກິນເຂົ້າ. ລະຫວ່າງທີ່ກິນເຂົ້າ ເຮົາກະໄດ້ເບິ່ງໄລຟ໌ສົດຂອງແຊນແນວພີ່ແນັກ ສິວະກອນ ເພິ່ນມາໄລຟ໌ສົດແຊໄອເດຍ ແຊເທັກນິກໃນການເຮັດແຊນແນວ ແລ້ວກະສ້າງລາຍໄດ້ແນວໃດ ເຊິ່ງກະມີມາຍເຊັດດ້ານອື່ນໆທີ່ຖືວ່າໜ້າສົນໃຈຫຼາຍ. ອັນນີ້ກະຖືວ່າເປັນສິ່ງທີ່ເຮົາເລີນນິງໃນມື້ນີ້ເນາະ ກະໄດ້ມານັ່ງຟັງແທ້ໆ ກະປະມານ 30 ປາຍ 40 ນາທີ ທີ່ເຫຼືອກະຈະເປັນການຟັງໄປ ກິນເຂົ້າໄປ ແລ້ວກະຂັບລົດມາຟັງມານຳ. ເຮົາມາສະຫຼຸບກັນວ່າໄລຍະເວລາ 50 ມື້ນີ້ ເຮົາໄດ້ເລີນນິງສະກິວໃໝ່ອັນໃດແດ່? ຄືຊ່ວງໄລຍະທຳອິດເລີຍເນາະ ທັກສະໃໝ່ທີ່ເຮົາຮຽນຮູ້ກະຄືການເຮັດແອນິເມຊັນ ເຊິ່ງເຮົາກະພະຍາຍາມໃຊ້ຫຼາຍວິທີເນາະໃນການສ້າງ ເຊັ່ນ ເຮົາມີການໃຊ້ໄອແພັດ ແລະ ມີການໃຊ້ຄອມພິວເຕີປະສົມກັນໄປ. ເຮົາກະຮຽນຕາມທີ່ເຮົາຕ້ອງການທີ່ຈະໃຊ້ ເຮົາບໍ່ໄດ້ຮຽນໄປລົງເລິກເຖິງຂັ້ນລະດັບມືອາຊີບຂະໜາດນັ້ນ ເຊິ່ງຄິດວ່າສ່ຳນີ້ເຮົາກະສາມາດເອົາໄປຕໍ່ຍອດໄດ້ລະ. ຜົນງານທີ່ເຮົາໄດ້ອອກມາກໍຈະມີປະມານສາມສີ່ວິດີໂອເນາະ ສຳລັບໂຕນີ້. ອັນທີສອງທີ່ເຮົາຮຽນຮູ້ເນາະ ມັນຈະເປັນຢູ່ຊ່ວງໄລຍະລະຫວ່າງກາງຂອງໂປຣເຈັກ 50 ນີ້ແຫຼະ ເປັນຊ່ວງທີ່ເຮົາເລີ່ມຮູ້ສຶກອິດເມື່ອຍເນາະ ຈາກການໂປຣດັກທີບຕໍ່ເນື່ອງກັນມາ ແລະ ຊ່ວງນັ້ນກະມີການເບີນເອົາ ຫຼື ຂີ້ຄ້ານເກີດຂຶ້ນໜ້ອຍໜຶ່ງຫັ້ນແຫຼະ. ໄລຍະນັ້ນເຮົາກະບໍ່ໄດ້ເຮັດແອນິເມຊັນຕໍ່ແລ້ວ ເຮົາກະມີແຕ່ຢາກພັກຢ່າງດຽວ ກະເລີຍເລືອກແກ້ໄຂໂດຍວິທີການໂຫຼດແອັບດູໂອລິງໂກເນາະ ເຂົ້າມາໃສ່ໂທລະສັບ. ຈາກການທີ່ເຮົາຕ້ອງຫຼິ້ນໂທລະສັບແລ້ວລະ ເຮົາຈະຫຼິ້ນແອັບນີ້ ແລ້ວກະຮຽນພາສາອັງກິດໄປນຳ ບໍ່ໃຫ້ມັນເສຍເວລາຖິ້ມໄປລ້າໆ. ແລະ ອີກອັນໜຶ່ງເນາະ ບໍ່ຮູ້ວ່າຊິນັບເປັນທີສາມໄດ້ບໍ່ ແຕ່ວ່າເປັນສິ່ງທີ່ເຮົາໄດ້ຮຽນເນາະ ກະຄືມັນເປັນທັກສະລະຫວ່າງທາງທີ່ເຮົາຕ້ອງໄດ້ຮຽນ ເຊັ່ນ ເຮົາອາດຈະຕັດຕໍ່ຢູ່ເນາະ ແລ້ວໄອເດຍເຮົາຕັນບໍ ເຮົາບໍ່ຮູ້ວ່າຊິເຮັດແນວໃດ ເຮົາກະໄປຊອກຮຽນເທັກນິກຈາກໂຕນັ້ນວ່າເຂົາເຈົ້າໃຊ້ເທັກນິກແນວໃດໃນການຕັດ ມີໄອເດຍ ມີຄອນເຊັບແນວໃດ. ອັນນີ້ເຮັດໃຫ້ເຮົາຈັບຕົ້ນຊົນປາຍບໍ່ໄດ້ເນາະ ວ່າມັນເປັນທັກສະໂຕໃດແທ້ທີ່ເຮົາໄດ້ຮັບມັນມາ. ກະຖືວ່າເອົາໄປເປັນກໍລະນີສຶກສາໄດ້ເນາະ ເຮັດແບບນີ້ອາດຈະບໍ່ເປັນການແກ້ບັນຫາໃນໄລຍະຍາວເນາະ ເພາະເຮົາຈະບໍ່ໄດ້ຈື່ມັນຂະໜາດນັ້ນ. ແລະ ອັນສຸດທ້າຍເນາະ ທີ່ຄິດວ່າໄດ້ຮຽນອີ່ຫຼີກະຄືການນັ່ງສະມາທິ. ເພາະວ່າການນັ່ງສະມາທິເນາະ ມັນຊ່ວຍໃຫ້ເຮົາສະໝອງປອດໂປ່ງ ໂດຍສະເພາະຊ່ວງໄລຍະທີ່ເຮົາບອກວ່າເບີນເອົາເນາະ ຮູ້ສຶກອິດເມື່ອຍ ມັນສົ່ງຜົນຕໍ່ການເຮັດວຽກຂອງເຮົາ. ເວລາເຮົາເຮັດວຽກ ເຮົາບໍ່ສາມາດໂຟກັສກັບວຽກໄດ້ ຕັດຕໍ່ເຮົາບໍ່ມີໄອເດຍໃນການຕັດ ແລະ ເຮົາບໍ່ສາມາດຕາມໄດ້ວ່າເນື້ອຫາທີ່ເຮົາເຮັດຢູ່ມັນເປັນຫຍັງ ຫຼື ໄລຍະເວລາທີ່ໂຫຼດຟຸດເທດຢູ່ ເຮົາກະບໍ່ໄດ້ມີຫຍັງເຮັດ ເຮົາໄປຫຼິ້ນໂທລະສັບ ສຸດທ້າຍມັນກິນເວລາດົນໄປດົນໄປ ອັນນັ້ນຄືເຮົາບໍ່ມີສະມາທິເນາະ. ເຊິ່ງກະນີ້ແຫຼະ ເຮົາມາຝຶກສະມາທິກັນ. ໃນເບື້ອງຕົ້ນເຮົາຄິດວ່າອາດຈະງ່າຍ ແຕ່ທີ່ຈິງມັນຕ້ອງໄດ້ຝຶກໃນໂຕນີ້. ເຮົາລອງນັ່ງ 10 ນາທີ ແຕ່ເຮົາບໍ່ສາມາດເຮັດໄດ້ຮອດພຸ້ນ. ຄັ້ງແລກທີ່ເຮັດໄດ້ກະຄື 6 ນາທີ. ພໍເຮັດດົນໆໄປເຂົ້າ ເຮົາກະເລີ່ມເຫັນແລ້ວວ່າຜົນດີມັນດີຂະໜາດໃດ ຈົນຄິດວ່າໜ້າຈະເປັນອີກຮາບິດໜຶ່ງ ຫຼືວ່າສິ່ງໜຶ່ງທີ່ເຮົາອາດຈະຢາກໃຫ້ມັນໄດ້ເຮັດທຸກມື້ເນາະ. ເຮົາກະອາດຈະໄປສຶກສາຕໍ່ວ່ານັ່ງສະມາທິແນວໃດໃຫ້ມັນໄດ້ຄຸນນະພາບ ໃຫ້ມັນສົ່ງຜົນດີທີ່ສຸດຕໍ່ຮ່າງກາຍເຮົາ. ໂຕນີ້ຄືສິ່ງທີ່ເຮົາໄດ້ຮຽນເນາະ. ກົດຂໍ້ທີຫົກຂອງເຮົາເນາະ ການອ່ານໜັງສືມື້ລະ 10 ໜ້າໃຫ້ໄດ້ຕໍ່ເນື່ອງກັນ ຕັ້ງແຕ່ເລີ່ມໂປຣເຈັກຈົນຈົບໂປຣເຈັກເນາະ. ກະຄືມື້ນີ້ເຮົາຫາອ່ານຈົບໜັງສືເຫຼັ້ມທີສອງໄປໝາດໆເລີຍ. ລວມກັນແລ້ວໜັງສືເຮົາປະມານ 500 ປາຍໜ້າ ຂໍຕີຖ້ວນເປັນ 500 ໜ້າຖ້ວນເນາະ. ສະແດງວ່າໃນ 50 ມື້ເຮົາອ່ານມື້ລະ 10 ໜ້າ. ເຊິ່ງໜັງສືທີ່ເຮົາອ່ານກະມີສອງເຫຼັ້ມ ອັນນີ້ສີແດງນີ້ 308 ໜ້າ ເຫຼັ້ມສີດຳນີ້ກະປະມານ 230 ປາຍໜ້າ. ເຮົາມາຣີວິວການອ່ານຂອງເຮົາກ່ອນເນາະ. ເຮົາບໍ່ໄດ້ອ່ານຕໍ່ເນື່ອງໄດ້ທຸກມື້ 50 ມື້ດອກເນາະ. ມີມື້ທີ່ບໍ່ໄດ້ອ່ານຄືກັນ ຫຼືບາງມື້ເຮົາເລີກວຽກຄ່ຳ ເຮົາເຮັດໂຕອື່ນ ແລ້ວເຮົາກະບໍ່ທັນໄດ້ອ່ານ ກະມີຄືກັນ. ເຮົາຮູ້ແລ້ວວ່າຕົວເອງຈະມີບັນຫາແບບນີ້ແນ່ນອນເນາະ ກະເລີຍວ່າສ້າງນິໄສໃຫ້ຕົວເອງເນຍ ທຸກຄັ້ງທີ່ເຮົາອ່ານ ເຮົາຊິອ່ານໃຫ້ໄດ້ປະມານ 12 ໜ້າຫາ 14 ໜ້າ ເພື່ອວ່າເວລາມັນລວມກັນເຂົ້າແລ້ວ ມັນຊິໄປທົດແທນໃນມື້ທີ່ເຮົາບໍ່ທັນໄດ້ອ່ານຫັ້ນ. ຊ່ວງທີ່ເຮົາໂອເວີໂຫຼດເນາະ ຊ່ວງນັ້ນຈະເປັນຊ່ວງທີ່ເຮົາອ່ານແລ້ວຮູ້ສຶກແບບເມື່ອຍ ອ່ານປະມານຫ້າໜ້າ ເຮົາກະຮູ້ສຶກວ່າສະມາທິເຮົາບໍ່ຢູ່ລະ ເຮົາເລີ່ມຟຸ້ງຊ່ານ ເລີ່ມຄິດໄປອັນອື່ນລະ ເຮັດໃຫ້ການອ່ານໃຫ້ຈົບ 10 ໜ້າ ຫຼືໄດ້ 14 ໜ້າ 12 ໜ້າ ຕາມທີ່ເຮົາຕັ້ງເປົ້າໄວ້ ຍາກຂຶ້ນຫຼາຍ. ແຕ່ພໍເຮົາໄດ້ມາຝຶກສະມາທິເນາະ ກະຮູ້ສຶກວ່າຊ່ວຍຂຶ້ນ ເຮົາສາມາດອ່ານໄດ້ດີຂຶ້ນຫຼາຍເທົ່າເລີຍ. ປັດຈຸບັນສາມາດອ່ານໄດ້ 20 ໜ້າ ໂດຍທີ່ຍັງມີແຮງໃຫ້ອ່ານຕໍ່ຢູ່ ຖ້າມີເວລາກະສາມາດອ່ານຕໍ່ໄດ້. ຄືມື້ນີ້ເຮົາກະສາມາດໂຟກັສອ່ານໄດ້ຍາວໆຈົນຈົບເຫຼັ້ມ ແລ້ວກະພໍດີມື້ຈົບໂປຣເຈັກພໍດີເລີຍເນາະ ກະຖືວ່າເປັນຜົນລັບທີ່ໂອເຄ. ແລ້ວເຮົາໄປຂໍ້ສຸດທ້າຍຂອງເຮົາ ຄືການແທຣັກໂປຣເກຣສ ຫຼືການຈົດບັນທຶກ. ໃນເບື້ອງຕົ້ນເຮົາເວົ້າໄວ້ເນາະວ່າເຮົາຊິແທຣັກໂປຣເກຣສໂດຍການຖ່າຍຄອນເທັນໃນທຸກໆມື້ແທນ ແຕ່ວ່າປັດໄຈຂອງເຮົາມັນບໍ່ອຳນວຍເນາະ ເຮົາກະເລີຍສາມາດຖ່າຍຄອນເທັນໄດ້ພຽງແຕ່ຊ່ວງແລກໆເທົ່ານັ້ນ. ແລ້ວຫຼັງຈາກນັ້ນເຮົາກໍມີວຽກ ແລ້ວກໍບໍ່ໄດ້ຖ່າຍ ເຮົາກໍເລີຍແກ້ບັນຫາໂດຍການຈົດບັນທຶກແທນເນາະ ຈົດໃສ່ໂທລະສັບໜ່ວຍນີ້ແຫຼະທີ່ຖ່າຍຢູ່ຕອນນີ້ເນາະ ເພາະວ່າເຮົາບໍ່ໄດ້ໃຊ້ກ້ອງຖ່າຍ. ສຸດທ້າຍບໍ່ດົນມານີ້ເຮົາກໍມີການຈົດໃສ່ແອັບພລິເຄຊັນ Notion ເນາະ ເຮົາສາມາດເຮັດເປັນຊ່ອງໝາຍຕິກ ແລ້ວເປີດເບິ່ງເປັນ Calendar ມັນສາມາດຊ່ວຍເຮົາເຫັນໄດ້ພາບລວມວ່າຄວາມຕໍ່ເນື່ອງຂອງເຮົາມັນເປັນແນວໃດ ເດືອນນີ້ເຮົາຂາດຄວາມຕໍ່ເນື່ອງໄປຈັກມື້ ແລ້ວຕົວນີ້ມັນຊິຊ່ວຍດຶງເຮົາກັບມາໃຫ້ເຮົາຢູ່ໃນວິໄນໄດ້ດີຂຶ້ນ. ອີກຈຸດໜຶ່ງເນາະທີ່ເປັນຂໍ້ດີຄື ມັນເຮັດໃຫ້ເຮົາຮູ້ສຶກພູມໃຈກັບຄວາມສຳເລັດເລັກໆນ້ອຍໆໃນແຕ່ລະມື້ຂອງເຮົາເນາະ ວ່າມື້ນີ້ເຮົາເຮັດສຳເລັດໄປແລ້ວຈັກຢ່າງ ເຮົາເຮັດໄດ້ຕາມເປົ້າໝາຍຂອງເຮົາບໍ່ໃນແຕ່ລະມື້. ດຽວເຮົາມາສະຫຼຸບກັນວ່າໂປຣເຈັກນີ້ເຮົາໄດ້ຫຍັງເນາະ ແລ້ວກົດຂໍ້ໃດທີ່ເຮົາຊິເອົານຳໃຊ້ຕໍ່ໄປເນາະ ໂດຍທີ່ບໍ່ໄດ້ເຮັດໂປຣເຈັກນີ້ແຕ່ກໍຊິໃຊ້ຕໍ່. ຂໍແຊໃນນາມປະສົບການສ່ວນຕົວເຮົາເນາະ ສຳລັບໂປຣເຈັກ 50 ມັນບໍ່ສຳຄັນວ່າເຮົາເຮັດມາ 50 ມື້ແລ້ວເຮົາສ້າງຜົນລັບ ຫຼື ຄວາມປ່ຽນແປງໄດ້ຫຼາຍສ່ຳໃດເນາະ ແຕ່ສິ່ງທີ່ສຳຄັນແທ້ໆສຳລັບຂ້ອຍເອງຄິດວ່າມັນຄືການສ້າງນິໄສ. ມັນເຮັດໃຫ້ເຮົາຮູ້ສຶກວ່າການເຮັດສິ່ງເຫຼົ່ານີ້ໃນທຸກໆມື້ອະ ເຮັດມາຕໍ່ເນື່ອງ ເຮົາຮູ້ສຶກຊິນກັບມັນ ຢູ່ກັບມັນໄດ້ແລ້ວ. ພໍຈົບໂປຣເຈັກໄປ ເຮົາກໍບໍ່ໄດ້ຢາກຢຸດມັນ ເຮົາຍັງຢາກເຮັດມັນຕໍ່ ເຊິ່ງມັນເປັນນິໄສທີ່ດີ. ຕົວນີ້ມັນມີຄວາມໝາຍຫຼາຍກວ່າການທີ່ເຮົາຈະເຫັນຄວາມປ່ຽນແປງຢ່າງກ້າວກະໂດດໃນ 50 ມື້ເນາະ. ຄວາມຈິງແລ້ວສຳລັບໂປຣເຈັກນີ້ເນາະ ຄົນຕ່າງປະເທດ ຫຼື influencer ຕ່າງປະເທດທີ່ເຂົາເຈົ້າເຮັດມາກ່ອນໜ້ານີ້ອະ ເຂົາເຈົ້າຈະມີຄວາມຕໍ່ເນື່ອງໃນທຸກໆມື້ ມື້ໃດທີ່ຫຼຸດໄປເຂົາເຈົ້າຊິນັບໜຶ່ງໃໝ່. ແຕ່ວ່າຕົວນີ້ເຮົາຂໍເຮັດໃຫ້ມັນຈົບກ່ອນເນາະ ເພາະວ່າໂດຍອຸປະນິໄສເກົ່າເຮົາ ເຮົາຄ້າງງານມາຫຼາຍແລ້ວ. ການ perfectionist ເກີນໄປບາງທີມັນກໍບໍ່ໄດ້ເປັນຂໍ້ດີໃຫ້ເຮົາເນາະ ມັນເຮັດໃຫ້ວຽກເຮົາບໍ່ແລ້ວຈັກເທື່ອ. ເຄີຍຖ່າຍຄລິບມາຫຼາຍຄລິບ ດອງໄວ້ 2 ປີແລ້ວກໍມີ ທີ່ບໍ່ຍອມຕັດ ແລ້ວກໍເຮັດຈັກເທື່ອ ເພາະຄວາມ perfectionist ຂອງຕົວເອງ. ຕອນນີ້ກໍເລີຍຂໍໃຫ້ມັນຈົບໂປຣເຈັກກ່ອນ ແລ້ວຊິມີຊີຊັນ 2 ຕາມມາແນ່ນອນ. ກັບມາທີ່ກົດເຈັດຂໍ້ເນາະ ວ່າຕົວໃດທີ່ຈະໄດ້ໄປຕໍ່ຫຼັງຈາກໂປຣເຈັກນີ້ຈົບເນາະ. ອັນທີໜຶ່ງເນາະ ແນ່ນອນຄືຕື່ນນອນກ່ອນ 8 ໂມງ ເຊິ່ງເປົ້າໝາຍເຮົາຄືນອນຕື່ນ 5 ໂມງ ແຕ່ຕອນນີ້ເຮົາຍັງເຮັດບໍ່ໄດ້. ອັນທີສອງເນາະ ການອອກກຳລັງກາຍ ຕົວນີ້ກໍພ່ວງກັບການຕື່ນນອນເລີຍເນາະ ໃຫ້ມັນເປັນ habit ໃນຕອນເຊົ້າຂອງເຮົາເລີຍວ່າ ຕື່ນນອນມາແລ້ວອອກກຳລັງກາຍເດີ ເພາະສຳລັບເຮົາການອອກກຳລັງກາຍຕອນເຊົ້າເຮັດໃຫ້ຮ່າງກາຍເຮົາຟື້ນໂຕໄດ້ດີ ແລ້ວເຮົາຊິຮູ້ສຶກ fresh ສະໝອງເຮົາຊິປອດໂປ່ງໄດ້ນຳ ແລ້ວກໍເວລາເຮົາໄປເຮັດວຽກ ເຮົາສາມາດເຮັດໄດ້ຢ່າງຄ່ອງແຄ້ວກວ່າເກົ່າເນາະ. ອັນທີສາມ ການອ່ານໜັງສື ມັນເປັນອີກອັນໜຶ່ງທີ່ໜ້າສົນໃຈ ແລ້ວເຮົາຮູ້ສຶກພູມໃຈໃນຕົວເອງເນາະ ພໍເຫັນກອງໜັງສືທີ່ເຮົາອ່ານຈົບ. ແລະ ອີກຈຸດໜຶ່ງຄືເຮົາໄດ້ພັດທະນາຕົວເອງ ບໍ່ແມ່ນວ່າອ່ານແລ້ວກໍຜ່ານໄປເລີຍ ເຮົາໄດ້ອ່ານແລ້ວໄດ້ເກັບເອົາເຕັກນິກ ມຸມມອງ ໄອເດຍໃໝ່ໆມານຳໃຊ້ໃນຊີວິດປະຈຳວັນ. ເຮົາກໍມີໂອກາດໄດ້ທົດລອງຫຼາຍໆຢ່າງ ຕົວນີ້ກໍເຮັດໃຫ້ເຮົາມ່ວນໄດ້ເຊັ່ນກັນ ແລ້ວກໍພັດທະນາຕົວເອງໄດ້ດີເລີຍລະ. ຕໍ່ໄປຄືການກິນ healthy ສ່ວນໂຕຂ້ອຍແມ່ນຈະເລືອກເດີນທາງສາຍກາງເນາະ. healthy ສຳລັບເຮົາຄືການລົດລະທາດທີ່ມັນເກີນໄປເນາະ ເຊັ່ນ ຂອງມັນ ຂອງທອດ ຂອງຫວານ ຂອງເຄັມ ຕົວນີ້ເຮົາກະໃຫ້ມັນຢູ່ໃນເກນມາດຕະຖານ. ອັນທີສີ່ເນາະ ຄືການ track habit ການ tracking ອະ ມັນສົ່ງຜົນດີກັບເຮົາຫຼາຍ ເວລາເຮົາເບິ່ງໄປແລ້ວ. ອັນນີ້ກໍເຊັ່ນກັນ ຄືການສ້າງຄວາມພູມໃຈໃຫ້ເຮົາວ່າ ໃນແຕ່ລະມື້ເຮົາເຮັດຫຍັງສຳເລັດແດ່ ແລ້ວຕົວນີ້ກໍສາມາດຊ່ວຍດຶງເຮົາໃຫ້ຢູ່ໃນວິໄນໄດ້ດີຂຶ້ນ. ເພາະເວລາຜ່ານໄປດົນໆເຂົ້າ ມັນກະອາດຈະສ້າງຜົນລັບທີ່ໃຫຍ່ຫຼວງກວ່າ 30 ມື້ ຫຼື 50 ມື້ກໍໄດ້. ອີກຈຸດໜຶ່ງທີ່ກະບໍ່ຖືວ່າຊິເຮັດທຸກມື້ ແຕ່ກະຊິເອົາມາໃຊ້ຢູ່ ກໍຄືການໃຊ້ເວລາ 1 ຊົ່ວໂມງໃນການ learning ສິ່ງໃດໜຶ່ງ. ຕົວນີ້ເຮົາຊິບໍ່ໄດ້ເຮັດຕໍ່ເນື່ອງດອກ ແຕ່ເຮົາຊິໄປເບິ່ງວ່າເຮົາຢາກຮຽນທັກສະຕົວໃດ ແລ້ວເຮົາຊິມາກຳນົດໃຫ້ມັນເປັນຫົວຂໍ້ຊັດເຈນວ່າ ເຮົາຊິຮຽນດ້ານນີ້ເດີ ເປັນເວລາ 1 ຫຼື 2 ອາທິດ. ເຮົາຊິບໍ່ຮຽນມົວໄປໃນແຕ່ລະມື້ຄືເກົ່າເນາະ ເລືອກທີ່ຈະລົງເລິກຫຼາຍຂຶ້ນ. ກະປະມານນີ້ເນາະ ຜ່ານມາ 50 ມື້ແລ້ວ. ທີ່ຈິງມັນກະບໍ່ໄດ້ສ້າງການປ່ຽນແປງທີ່ກ້າວກະໂດດ ຫຼືວ່າພັດທະນາແບບຂ້າມຂັ້ນຂະໜາດນັ້ນເນາະ ແຕ່ວ່າມັນສາມາດສ້າງນິໄສດີໆໃຫ້ເຮົາໄດ້ ແລ້ວກະເຮັດໃຫ້ເຮົາພັດທະນາຕົວເອງໄດ້ໃນທຸກໆມື້ເນາະ. ພໍເວລາຜ່ານໄປດົນໆເຂົ້າ ຄິດວ່າຜົນລັບມັນຊິສ້າງ impact ຢ່າງໃຫຍ່ຫຼວງໄດ້. ແລ້ວກໍຂໍເປັນກຳລັງໃຈໃຫ້ໃຜທີ່ສົນໃຈທີ່ຈະເຮັດໂປຣເຈັກນີ້ເນາະ. ຖ້າມີໄອເດຍ ຫຼືວ່າມີຄຳຖາມອີ່ຫຍັງກໍຄອມເມັນຖາມມາແລກປ່ຽນກັນໄດ້. ແລ້ວເຮົາມາເຈີກັນວ່າໂປຣເຈັກຕໍ່ໄປເຮົາຊິເຮັດຫຍັງ. ບາຍ.